ນີ້ຄືປະສົບການຈິງຈາກຜູ້ທີ່ຮັບປະທານສຸດຍອດສະໝຸນໄພເຈເຮີບ. ໂອ້ ສະບາຍດີ. ໂດຍ ສະບາຍດີແມ່. ແມ່ຊື່ຫຍັງນໍ? ຂ້ອຍຊື່ແມ່ລ້ຽງ. ໂດຍ ຢູ່ບ້ານໃດເຈົ້າ? ໂອກາດນາວຽນ ເມືອງລະຄອນເພັງ ແຂວງສາລະວັນ. ໂອ້ ໄດ້ຂ່າວວ່າແມ່ນີ້ຊື້ສຸດຍອດສະໝຸນໄພເຈເຮີບໄປກິນ. ເບິດສາມລະເດ້. ແຕ່ກ່ອນນີ້ແມ່ເປັນຫຍັງນໍ ຈັ່ງໄດ້ຊື້ສຸດຍອດສະໝຸນໄພເຈເຮີບໄປກິນນີ້? ມັນບໍ່ເຫັນຮຸ່ງນີ້ແຫຼະ ມັນມົວ ມັນມີຫຍັງອີ່ຫຍັງລະ ເບິ່ງຄົນມັນເປັນສອງສາມຄົນພຸ້ນ ຜູ້ໜຶ່ງຫັ້ນ. ໂອ້ ດຽວນີ້ແຈ້ງແລ້ວ ດຽວນີ້ແຈ້ງແລ້ວ ເຫັນຄົນຜູ້ດຽວເລີຍບາດນີ້. ນອນກໍຈະແມ່ນຫຼັບ ກິນເຂົ້າກໍຈະແມ່ນແຊບ ຕິດແຕ່ບໍ່ມີແນວກິນ. ກິນສອງຄົນກັບພໍ່ໄດ໋ນີ້ ພໍ່ເປັນເບົາຫວານ. ໂອ້ ອີ່ພໍ່ກໍກິນບໍ? ບັດນີ້ອາການພໍ່ເປັນແນວໃດແມ່ ຫຼັງຈາກທີ່ກິນສຸດຍອດສະໝຸນໄພເຈເຮີບແລ້ວ? ອາການພໍ່ກິນລົງໄປກໍບໍ່ໄດ້ຍ່ຽວດູໃດ໋ ທຳມະດາ ດຽວນີ້ແຂງແຮງດີໃດ໋. ຖືວ່າດີນະແມ່ເນາະ ດີກວ່າເກົ່າຫຼາຍ. ເບິດເທົ່ານັ້ນ 100% ເລີຍເດີ ໃຫ້ຫັ້ນ ໃຫ້ 100% ເລີຍ. ໂດຍ ໂດຍ ສຳລັບແມ່ໃຫ້ 100% ໂລດໂຕນີ້. ໂດຍ ຜູ້ເດີ ໃຜເປັນຕາມົວຕາເມົາຄືແມ່ວຽງນີ້ ມາເອົາອະນາໄມສະໝຸນໄພເຈເຮີບໄປກິນເດີພີ່ນ້ອງເອີຍ. ຄັນຢາກສ່ວງຢາກເຊົາ ບໍ່ກິນມັນບໍ່ເຊົາໄດ໋ ຄັນບໍ່ລອງເບິ່ງ ລອງເບິ່ງຄືແມ່ນີ້. ສອບຖາມຂໍ້ມູນເພີ່ມຕື່ມ 020 9627 9944.